ໄບອັນມາເບິ່ງຫຍັງ? ໄບອັນມາເບິ່ງຫຍັງ? ເບິ່ງຍົນ. ເບິ່ງຍົນຫວາ? ເພິ່ນບິນຍົນ. ເອີ ເພິ່ນບິນຍົນ. ໄບອັນກໍມາເບິ່ງເນາະ. ທຸກຄົນ ຕອນນີ້ກໍຄືພາກັນອອກມາເບິ່ງເພິ່ນບິນຍົນເນາະ ເພິ່ນເນາະ ເບິ່ງຍົນ. ນີ້ກໍຄືເພິ່ນ ມື້ນີ້ເນາະທຸກຄົນ ເປັນມື້ວັນຊາດຂອງປະເທດລາວເຮົາເນາະ ເປັນມື້ວັນທີ 2 ທັນວາ ຄົບຮອບ 50 ປີເນາະ. ເພິ່ນກໍຊິມີການບິນຍົນໃສ່ທຸງຊາດເນາະທຸກຄົນເນາະ. ອຸ້ຍ ວັນນີ້ບໍ່ເຫັນທຸກຄົນ ດ້ານນີ້ບໍ່ເຫັນ ເຫັນ. ບິນໄກຢູ່ໃດ໋ນີ້ເດ້ ເພິ່ນຂຽນວ່າ ນ້ຳໃຈທີ 2 ທັນວາ ຄົບຮອບ 50 ປີແລ້ວທຸກຄົນເນາະ. ນີ້ ວ້າວ ບໍ່ເຫັນໜ້ອຍໜຶ່ງເວີຍ. ເບິ່ງນີ້ ເບິ່ງນີ້ ເພິ່ນກໍຊິບິນທົ່ວ ອ້ອມທົ່ວນະຄອນຫຼວງແບບນີ້ເລີຍທຸກຄົນ. ວ້າວ ໄປ ໄປເລີຍ. ວ້າວ ມາອີກແລ້ວທຸກຄົນ. ຄືແບບເມື່ອກີ້ນະ ເພິ່ນບິນຈະລວດນັ້ນ ແລ້ວເພິ່ນປ່ອຍອັນນັ້ນອອກມາເລີຍທຸກຄົນເນາະ. ອຸ້ຍ ສວຍມາກ. ນ້ອງຢູຖ່າຍບໍ່ທັນພີ່ນ້ອງ. ປ້າ ແມ່ນ ງາມຂະໜາດເລີຍ. ນີ້ທຸກຄົນເຫັນແຕ່ຄວັນແມ່ນບໍ່? ເອີ ແລະຕອນເພິ່ນປ່ອຍນະ ຖ່າຍບໍ່ທັນເນາະ. ປ້າ ສວຍຂະໜາດເລີຍ. ສຸດງາມຍາມແລງ ແດນເປັນອິດສະຫຼະ ພູຜາປ່າດົງ. ສະບາຍດີບັນດາທະຫານ. ດອກໄມ້ສັບຊ້ອນ ແສນສະອອນສົ່ງກິ່ນຫອມຫວນ ສົນຊາດທັງມວນ. ລວມສາມັກຄີ ເປັນພີ່ນ້ອງດຽວ ຕໍ່ສູ້ເດັດດ່ຽວສ້າງຊີວິດ. ອວຍພອນບັນດາທະຫານ ຈົ່ງມີສຸຂະພາບເຂັ້ມແຂງ. ສີສົດໃສເຂົ້າມາແທນທີ່ ດິນແດນແຫ່ງນີ້ສຸດທີ່ນຳພາ ແລະນັກລົບໄດ້ທ່າແດງທົ່ວແຫ່ງໂລກ ເສຍສະຫຼະສູ້ຊົນ ພາບແທ້ໄພດີ ເທບບໍ່ປ່ອຍໜີ ຈະຮັກສາສັກສີ ລັດສະໝີ ໄປ ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ. ສະບາຍດີພີ່ນ້ອງ ສະຫວັດດີ FC ໝົດທຸກຄົນເດີ. ສະບາຍດີກັນຍາມແລງ ຫຼື ຍາມເຢັນນັ້ນເອງເນາະທຸກຄົນເນາະ. ຕອນນີ້ເຮົາຊິພາກັນໄປໃສໄບອັນ? ເຮົາຊິພາກັນໄປເບິ່ງເພິ່ນບິນໂດຣນຢູ່ທີ່ເດີ່ນພະທາດຫຼວງວຽງຈັນນັ້ນເອງເນາະທຸກຄົນເນາະ. ເນື່ອງຈາກວ່າເພິ່ນຈັດງານວັນຊາດຢູ່ເດີ່ນທາດຫຼວງເນາະທຸກຄົນເນາະ. ກໍຄືວັນຊາດປີນີ້ຄົບຮອບ 50 ປີ ແບບຍິ່ງໃຫຍ່ອະລັງການແຮງພີ່ນ້ອງ. ກໍຄືຊິມີການເດີນຂະບວນ ແຫ່ຂະບວນ ອາໄລທຳໄມເຍອະແຍະຕອນເຊົ້າເນາະ ລະຕອນແລງຫັ້ນນະ ເພິ່ນກໍຊິມີການບິນໂດຣນ ແລ້ວກໍຈຸດພຸອີກຈັ່ງຊີ້ນະທຸກຄົນ. ເຊິ່ງເປັນປີແລກທີ່ເພິ່ນເຮັດແບບນີ້ເນາະ ເນາະ ໄບອັນເນາະ. ໂດຍແມ່ ໂດຍ ໄບອັນທຸໆກໍດູ ທຸໆ ສະບາຍດີ ທຸ ສະບາຍດີ ທຸ ສະບາຍດີ. ໂອ້ຍ ເຂີນທຸກຄົນເອີຍ ເຮັດເດີກໍບໍ່ເປັນ ເຂີນແຮງ. ແລ້ວຕອນນີ້ເຮົາກໍຄືຊິພາກັນໄປເບິ່ງພຸເນາະທຸກຄົນເນາະ ຕອນເຊົ້າຫັ້ນນະ. ຕອນແລກຫັ້ນນ້ອງຢູວ່າຊິໄປເບິ່ງເພິ່ນເດີນຂະບວນເນາະ ແຕ່ວ່າບໍ່ເຫັນເພິ່ນແຈ້ງການມາວ່າໃຫ້ປະຊາຊົນເຂົ້າຊົມໄດ້ບໍ່ ເພາະວ່າເພິ່ນເດີນຂະບວນແລ້ວ ແລ້ວນ້ອງຢູຈຶ່ງມາເລື່ອນເບິ່ງເຟສບຸກ ຈຶ່ງເຫັນເພິ່ນໃຫ້ປະຊາຊົນເຂົ້າໄດ້ເນາະ. ຕອນແລກວ່າຊິໄປຢູ່ ແຕ່ກໍຢ້ານເຂົ້າບໍ່ໄດ້ ກໍເລີຍວ່າບໍ່ໄດ້ໄປຊ້ຳທຸກຄົນ. ຊິໄປຕອນແລງເອົາ ເພາະວ່າຕອນແລງນີ້ເພິ່ນໃຫ້ປະຊາຊົນເຂົ້າຊົມໄດ້ ເພາະຊິມີງານຈຸດພຸ ຊິຈູດຢູ່ສາມໝ່ອງ ຊິມີປະຕູໄຊ, ແຄມຂອງ ແລ້ວກະເດີ່ນທາດຫຼວງ. ກໍຄືທາດຫຼວງນີ້ຊິເປັນບ່ອນທີ່ໃຫຍ່ທີ່ສຸດເລີຍ ເພາະຊິມີການບິນໂດຣນພ້ອມ. ໄປທຸກຄົນ ຕອນນີ້ກໍເປັນເວລາ 6 ໂມງປາຍ ຊິຈະເຂົ້າ 7 ໂມງແລ້ວ. ເພິ່ນໜ້າຈະເລີ່ມແລ້ວແຫຼະຕອນນີ້ເນາະ. ໄປ ບາຍບາຍເດີ້ ບາຍບາຍ. ຍິ້ມຫຼໍ່ອີກ ກອດ ຮັກ ຮັກດຽວ ຮັກດຽວ. ອ້າວ ຮັກດຽວນະ ຢ່າໂນ່. ທຸກຄົນເບິ່ງລົດຕິດເອົາແທ້ເອົາວ່າ. ຕອນນີ້ກໍຄືເຮົາບໍ່ໄຫວແລ້ວທຸກຄົນ ເຮົາເອົາລົດມານະບໍ່ໄຫວ ຕິດແຮງໂພດລົດນະ. ເຮົາກໍເລີຍວ່າໄດ້ພາກັນຈອດລົດຢູ່ທາງໄຟແດງທາດຫຼວງພຸ້ນແຫຼະ ແລ້ວກໍພາກັນຍ່າງມາເອົາທຸກຄົນ. ບໍ່ໄຫວເດີ້ ປານບຸນທາດຫຼວງເດີ້ພີ່ນ້ອງເດີ້ ຄົນແຫ່ກັນມາຫຼາຍແທ້ຫຼາຍວ່າ. ທຸກຄົນ ຕອນນີ້ເຮົາກໍຄືເຂົ້າມາທາດຫຼວງເປັນທີ່ຮຽບຮ້ອຍແລ້ວ. ເບິ່ງຄົນພີ່ນ້ອງ ປ້າ ແຕ່ລະຄົນກໍຄືມາເລືອກຈຸດສະຖານທີ່ນັ່ງພຸ້ນນະ ຈອງທີ່ນັ່ງໄວ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ແຕ່ເຮົາບໍ່ຮູ້ວ່າເພິ່ນຈູດນີ້ ເພິ່ນຈູດຢູ່ໝ່ອງໃດເນາະພີ່ນ້ອງເນາະ. ດຽວເຮົາກໍຊິໄປເລາະຍ່າງເບິ່ງນີ້ແຫຼະ ເບິ່ງຄົນນະ ຫຼາຍແທ້ຫຼາຍວ່າພີ່ນ້ອງເອີຍ ຫຼາຍອີ່ຫຼີໄດ໋ນີ້ນະ. ຕອນແລກຄິດວ່າຊິມີແຕ່ເທົ່າໃດຄົນໜຶ່ງ ແບບຜູ້ໃດກໍແບບບໍ່ຄ່ອຍມີບ່ອນຝາກນີ້ ສະຖານທີ່ກໍແບບ ຊິວ່າຈັ່ງໃດທຸກຄົນ ມັນແບບຄົນຫຼາຍອີ່ຫຼີຫັ້ນນະ. ຫຼັງຈາກທີ່ເພິ່ນປະກາດວ່າໃຫ້ປະຊາຊົນເຂົ້າຮ່ວມເບິ່ງຊົມໄດ້ຈັ່ງຊີ້ນະ ແລ້ວແບບຄົນ ປານບຸນທາດຫຼວງ. ເບິ່ງຄົນນ້ອຍເຮົາກໍຢາກເບິ່ງຢາກເຫັນເອົາແທ້ວ່າ ພາເພິ່ນມາເປີດຫູເປີດຕາເນາະ. ສວຍມາກ. ອຸ້ຍ ພໍດີຂຶ້ນມາຫຼິ້ນກັນ. ງາມແຮງພີ່ນ້ອງ. ວ້າວ ສວຍມາກ. ວ້າວ. ນ້ອງ ງາມອີ່ຫຼີ ປ້າ ແຈ້ງແຮງຕອນນີ້ນະ ມັນສວຍມາກ. ທຸກຄົນເບິ່ງ ກໍຄືແບບຕອນນີ້ຄົນເຕັມເລີຍພີ່ນ້ອງ. ພາກທີສອງຂອງເຮົາໄດ້ມາເຖິງແລ້ວ. ທຸກຄົນ ຕໍ່ໄປເປັນການສະແດງບິນໂດຣນແປຮູບພາບ. ເພິ່ນກຳລັງຊິສະແດງບິນໂດຣນແປຮູບພາບຢູ່ເນາະທຸກຄົນ. ຕໍ່ໄປນີ້ ຈູດພຸໄປແລ້ວເນາະ. ມາ ດຽວມາລຸ້ນເບິ່ງນຳກັນວ່າ ຈະໄດ້ເລີ່ມຕົ້ນການບິນໂດຣນ ແຕ່ລະຮູບພາບຊິມີຄວາມໝາຍອັນໃດ ແລ້ວກະເປັນຮູບພາບຫຍັງແດ່ເນາະທຸກຄົນເນາະ. ນີ້ກໍຄືຫຼາຍຄົນຕັ້ງໜ້າຕັ້ງຕາກໍຈັບໂທລະສັບມາ ຮີບຖ່າຍໄວ້ພີ່ນ້ອງ. ດຽວເຮົາມາເບິ່ງກັນ ເພິ່ນປະກາດແລ້ວເນາະ ຕໍ່ໄປຊິເປັນການບິນໂດຣນວ່າຊັ້ນ. ດຽວເຮົາມາເບິ່ງບ່ອນທີ່ຄົນບໍ່ສູງຊະ. ເມື່ອກີ້ນີ້ເພິ່ນຄົນສູງໂພດ ເຮົາຢູ່ບໍ່ເຫັນ. ເພິ່ນກຳລັງບິນ ດຽວໃຈລໍລຸ້ນໆກັນທຸກຄົນ. ຄືຕອນນີ້ນະ ຄືແຕ່ວ່າຄົນຫຼາຍແຮງເດີ ຫຼາຍແທ້ຫຼາຍວ່າ ບໍ່ແມ່ນຮອດເປັນສີ່ຫ້າພັນຄົນ ເພາະວ່າມາກອງນີ້ຄັນຊິບໍ່ກາຍອີກຫັ້ນນະພີ່ນ້ອງ. ໂອ້ຍ ບິນແລ້ວ ບິນແລ້ວພີ່ນ້ອງ. ສະຫຼົວທົ່ວໝົດ ຈະເຮັດສອງຂ້າງດ້ວຍກັນ. ທຸກຄົນ ຕອນນີ້ກໍຄືຈຸດທີ່ເຮົາຢືນຢູ່ເມື່ອກີ້ນະ ເຊິ່ງ ໂອ້ ຈຸດທີ່ເຮົາຢືນຢູ່ເມື່ອກີ້ນະ ເຊິ່ງເປັນຈຸດທີ່ບຶ້ງບໍ່ເຫັນເນາະທຸກຄົນເນາະ ເຮົາກໍເລີຍວ່າຊິພາກັນມາຈຸດໃໝ່ ເຊິ່ງຈຸດນີ້ຊິສາມາດເຫັນໄດ້ຊັດແນ່ນອນທຸກຄົນ ໃຫ້ເຮົາຢູ່ຍ້ອນຈຸດເມື່ອກີ້ນີ້ໂອເຄແລ້ວພີ່ນ້ອງ ແຕ່ເຮົາອາດຢາກມາເບິ່ງທາງນີ້ ອຸ້ຍ ອັນນີ້ຂຶ້ນມາແລ້ວ ວ້າວ ອັນນີ້ເປັນທຸງປະເທດລາວເຮົາທຸກຄົນ ນີ້ ແລະ ມີຄຳຂວັນນ້ຳໃຈປັນຊາດທີ 2 ທັນວາໝັ້ນຍືນ. ນີ້ເປັນທຸງພັກປະຊາຊົນປະຕິວັດລາວ ທີ່ການສະແດງໂດຣນເປັນກາໝາຍຂອງທຸງພັກ ທາງລຸ່ມຂຽນອັກສອນໄວ້ ພັກປະຊາຊົນປະຕິວັດລາວໝັ້ນຍືນ. ທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຈົ້າ ທົ່ວປວງຊົນລາວທັງຊາດ ຮ່ວມອອກແຮງແຂ່ງຂັນສ້າງຜົນງານກຳລັງຮັບຕ້ອນວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ປະທານໄກສອນ ພົມວິຫານ ທ່ານໄດ້ອຸທິດທຸກຢ່າງໃຫ້ກັບພາລະກິດປະຕິວັດປະເທດເຮົາ ແລະ ໄດ້ມີຫຼາຍວີລະກຳອັນລ້ຳເລີດ ທີ່ສະແດງໃຫ້ເຫັນເຖິງນ້ຳໃຈຮັກຊາດອັນສູງສົ່ງ, ນ້ຳໃຈກຳມະຊີບອັນໜັກແໜ້ນ, ຄວາມເດັດດ່ຽວບໍ່ຍອມຈຳນົນຕໍ່ສັດຕູ, ຄວາມສະຫຼຽວສະຫຼາດ ແລະ ຄວາມເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນຢ່າງບໍ່ມີຂີດຈຳກັດ. ມາດ້ວຍຄຳວ່າຄົບຮອບ 50 ປີ ກະຂັ້ນລະຫວ່າງກາງ ທຸງຊາດລາວ ແລະ ທຸງພັກ ສະຫວ່າງຂຶ້ນ, ຄ່ອຍໆສະຫວ່າງຂຶ້ນຕາມລຳດັບ. ທາງລຸ່ມກໍຂຽນໄວ້ 2/12/1975, 2/12/2025 ກໍຄືວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ຄົບຮອບ 50 ປີພໍດີຂອງການສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ອັນນີ້ໜ້າຈະເປັນຮູບພະຫຼວງ. ວ້າວ. ໃບອັນມ່ວນບໍ່? ມ່ວນ. ມ່ວນຫວາ? ໃບອັນເຮັດຫຍັງແດ່? ເຮັດຫຍັງ? ບອກສາວຢູກ່ອນໄປ. ໃບອັນເຮັດຫຍັງແດ່? ໃບອັນເຫັນຊ້າງ ເຫັນຫຍັງອີກ? ເຫັນທຸງ ເຫັນທາດຫຼວງ ປະຕູໄຊ ເຫັນປະຕູໄຊ. ຢູ່ນີ້ ຢູ່ນີ້ເຫັນຕູ້ໄກ່ ຕູ້ໄກ່ສອນ. ມ່ວນແຮງບໍ່? ພຸ້ນນະ ບໍ່ຢູ່ໝ່ອງເກົ່າຈັກບາດ. ຕອນນີ້ກໍຄືເພິ່ນບິນໂດຣນກໍຄືໄດ້ຈົບລົງແລ້ວເນາະທຸກຄົນເນາະ, ຈຸດພຸກໍໄດ້ຈົບລົງແລ້ວ. ໂດຣນຈັກລຳກໍ ດຽວຊິໄປຫາຂໍ້ມູນມາໃຫ້ທຸກຄົນຟັງອີກເທື່ອໜຶ່ງເດີທຸກຄົນເດີ ວ່າໂດຣນທັງໝົດທີ່ເພິ່ນບິນຫັ້ນຈັກລຳ ແລ້ວກະເປັນຂອງໂດຣນໃຜແດ່ເນາະທຸກຄົນເນາະ, ໂດຣນປະເທດໃດທີ່ເພິ່ນເອົາມາ ຫຼືວ່າເປັນຂອງປະເທດລາວເຮົາບໍ່ເນາະທຸກຄົນເນາະ. ພີ່ນ້ອງ ຄືຕອນນີ້ກໍຄືເປັນເວລາ 18 ໂມງ ເປັນເວລາ 20 ໂມງ 20 ນາທີ ເພິ່ນກໍໄດ້ຄືຈຸດພຸປິດພິທີເນາະທຸກຄົນເນາະ. ຄືແບບ ປີນີ້ຍິ່ງໃຫຍ່ອະລັງການແຮງ ມີທັງບິນໂດຣນ ຈຸດພຸຕອນເປີດ ແລ້ວກໍປິດອີກທຸກຄົນ ຍອດ. ບາຍ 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 ບໍ່ໄດ້ເມືອນຳເດີ ບາຍບາຍ ບາຍບາຍ. ມາເອົາແດ່ ມາເອົາແດ່ ມາດຶງແຂນແດ່ ມາດຶງແຂນແດ່ ມາດຶງແຂນເອົາແດ່ ມາດຶງ ໂອ້ຍ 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 ໂອ້ຍ. ມາດຶງແຂນສາວຢູແດ່ ມາດຶງແຂນສາວຢູແດ່. ໄປ ເອົາ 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 ມາດຶງແຂນເອົາສາວຢູແດ່ ເມືອນຳ. ພຸ້ນ ບໍ່ສົນໃຈສາວຢູເລີຍ ໃຫ້ຜູ້ສາວແລ່ນພຸ້ນກໍລ້ຽວໄປຈົນຄໍຊິຫັກເນາະ. ສາວຢູຢູ່ນີ້ ເອີ. ເຮົາວ່າຕອນມາລົດຕິດລະທຸກຄົນ ຕອນກັບນີ້ແຮງບໍ່ໃຫ້ເວົ້າເລີຍພີ່ນ້ອງ. ຄວາມວ່າລົດຕິດຫັ້ນນະ ຕິດນຳເບີໜຶ່ງເລີຍ ຍິ່ງກວ່າທາດຫຼວງອີກ. ຕອນນີ້ນ້ອງຢູກໍມາຮອດເຮືອນແລ້ວເດີພີ່ນ້ອງ. ກ່ອນຊິມາຮອດເຮືອນໄດ້ບໍ່ແມ່ນເລື່ອງງ່າຍເລີຍເນາະ. ບອກເລີຍວ່າຄົນຫຼາຍແທ້ຫຼາຍວ່າ ລົດກະຕິດແທ້ຕິດວ່າພີ່ນ້ອງ ເນື່ອງຈາກວ່າຄົນພາກັນແຫ່ໄປຊົມງານສະເຫຼີມສະຫຼອງຊົມເຊີຍທີ 2 ທັນວາ ຄົບຮອບ 50 ປີຢ່າງໝັ້ນຍືນຂອງປະເທດລາວເຮົາເນາະທຸກຄົນເນາະ. ເຫັນແບບນີ້ແລ້ວຮູ້ສຶກໃຈຟູຂະໜາດເລີຍທຸກຄົນ ເນື່ອງຈາກວ່າເປັນປີທີ່ເພິ່ນໄດ້ຈັດງານທີ່ແບບຍິ່ງໃຫຍ່ອະລັງການສຸດໆເລີຍທຸກຄົນ. ໂອ້ໂຫ ບອກເລີຍວ່ານ້ອງຢູໄປເຫັນອັນນັ້ນ ນ້ອງຢູຕື່ນເຕັ້ນແຮງທຸກຄົນ ເພາະວ່າປີນີ້ນະ ເພິ່ນມີການຈູດພຸ ແລ້ວກະບິນໂດຣນທັງໝົດ 6,000 ລຳເນາະທຸກຄົນເນາະ ແລ້ວກະຈູດພຸທັງໝົດຢູ່ສອງຄັ້ງເນາະທຸກຄົນເນາະ ຊິຈູດຕອນປະມານ 7 ໂມງ ແລ້ວກະ 8 ໂມງເນາະ ຊິຈູດຢູ່ສາມຈຸດທີ່ສຳຄັນ ກະຄືຈູດຢູ່ເດີ່ນທາດຫຼວງເນາະ. ເດີ່ນທາດຫຼວງນີ້ເປັນເດີ່ນທີ່ເພິ່ນໄດ້ຈັດງານສະເຫຼີມສະຫຼອງເນາະທຸກຄົນເນາະ. ຈຸດທີສອງກະຄືຢູ່ປະຕູໄຊ ແລະ ຈຸດທີສາມກະຄືຢູ່ທີ່ແຄມຂອງນັ້ນເອງເນາະທຸກຄົນເນາະ. ບອກເລີຍວ່າອະລັງການສຸດໆເລີຍທຸກຄົນປີນີ້ນະ ແລ້ວກະເພິ່ນບິນໂດຣນອອກມານະທຸກຄົນ ສື່ຮູບພາບແຕ່ລະອັນນະ ສື່ເຖິງປະເທດລາວແບບແໜ້ນແຟ້ນແຮງ. ໂອ້ໂຫ ເຫັນແລ້ວໃຈອີ່ມອົກອີ່ມໃຈ ແລ້ວກະໃຈຟູສຸດໆເລີຍທຸກຄົນ. ເປັນປີແລກທີ່ແບບຍິ່ງໃຫຍ່ອະລັງການແຮງທຸກຄົນ. ດີໃຈເນາະທີ່ເຮົາໄດ້ເກີດມາເປັນຄົນລາວຄືກັນຫັ້ນນະທຸກຄົນ. ນ້ອງຢູກໍຮູ້ສຶກພູມໃຈທີ່ໄດ້ເປັນຄົນລາວເນາະ. ປີນີ້ກໍຄົບຮອບ 50 ປີຢ່າງໝັ້ນຍືນແລ້ວເນາະທຸກຄົນເນາະ ວັນຊາດປີນີ້ກໍໄດ້. ໂອເຄເນາະທຸກຄົນ ນ້ອງຢູກໍຊິລາທຸກຄົນໄປກ່ອນເດີ ມື້ນີ້ເນາະ ກໍພາທຸກຄົນໄປເບິ່ງງານສະເຫຼີມສະຫຼອງ ຊົມເຊີຍທີ 2 ທັນວາ ຄົບຮອບ 50 ປີຢ່າງໝັ້ນຍືນ ແລະ ສຸດໃຈເນາະທຸກຄົນເນາະ. ກະມ່ວນຊື່ນແຮງເນາະທຸກຄົນເນາະ. ເປັນຈັ່ງໃດກັນແດ່ ກະຄອມເມັນມາບອກກັນເດີ ແມ່ນຜູ້ໃດຢູ່ບ່ອນໃດເນາະ ໄດ້ໄປເບິ່ງກັນຫຼືບໍ່ເນາະ. ກໍຄືແບບຈູດພຸສະໜັ່ນຫວັ່ນໄຫວແຮງປີນີ້ນະທຸກຄົນ ມ່ວນຊື່ນແຮງເນາະ. ໂອເຄ ຄລິບນີ້ເຮົາກໍຊິລາທຸກຄົນໄປກ່ອນເດີ ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງຢູເດີ. ສຳລັບຄລິບນີ້ລາໄປກ່ອນເດີ ບາຍບາຍ.